ໝາກ 10 ເລີຍນີ້ ປາກແຕກຕົງນີ້ແຫຼະ. ມຸມຕົວນີ້ ອັນນີ້ມັນຕັດເປັນທ່ອນ ແທກ ແທກຕັດເລີຍ. ຈັກແມັດ ຈັກແມັດກໍແມ່ນ ແມ່ນ ລຳລຽງກັນຂຶ້ນໂລດ. ຕົວນີ້ມັນກາຍມາ ມັນກໍໄດ້ແຫວກໄປ ຊິມາຕົກເລີຍ. ມາໂລດລະເອີຍ ເອົາມາຕຳນີ້ແຫຼະ ສູ່ທັງອ້າຍເພິ່ນກິນ ສູ່ກັນກິນນັ້ນແຫຼະ. ໂດຍ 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 ນີ້ແຫຼະ ຊື້ແນວຢາກແນວກິນມາສູ່ກັນພີ່ນ້ອງເອີຍ. ອ້າຍຊິເອົາບໍ່? ຮະ? ຊິເອົາບໍ່? ອ້າຍເອົາໄປໃສ? ເອົາໄປກິນ. ເອົາໄປກິນ ໄປກິນຢູ່ໃສ? ຢູ່ຫ້ອງ. ກິນຢູ່ຫ້ອງ. ອ້າຍຊິໄປຍ່າງຢູ່ໃສ? ຊິລັກປາອ້າຍງຳງ່ອນລະບາດນີ້. ບໍ່ເລີ່ມຕະປູເຈົ້າເບິ່ງຫັ້ນ ບໍ່ຕ້ອງຫ່ວງຂ້ອຍ ຂ້ອຍມັນຊິເອງ. ມາ ຖືວ່າຂຶ້ນໄດ້ແຖວທີສີ່ພີ່ນ້ອງ ນີ້. ກົມກືນເດີກັບສີຕະປູເນາະ. ເຫັນບໍ່? ບໍ່ເຫັນເລີຍ ຜູ້ດຳຜູ້ດີ ແຕ່ວ່າສີຄອນບູລີນີ້ ບໍ່ຢາກເກັບນຳມັນເນາະ. ແມ່ນ ຄັກຢູ່ ຄັກຢູ່. ທາງນີ້ລະເປັນທາງຍື່ນ. ໂດຍ. ຊິຂຶ້ນພຸ້ນກໍຊິນັ້ນແດ່ໜ້ອຍໜຶ່ງເດ້ບາດນີ້ເນາະ. ນີ້ ທ່ານເມືອບໍ່ປະຕູ? ຍັງ ຈັກໜ້ອຍນີ້ແຫຼະ. ຊິໃຫ້ມັນເຖົ້າ 6 ປີບໍ່? ຈັ່ງວ່າເບິ່ງກ່ອນ ເພິ່ນຢູ່ຢູ່ບໍ່ພຸ້ນນະ. ດັງໄຟກຸ້ມຢູ່. ຄວັນກຸ້ມຢູ່ບໍ່? ອໍ ລາວຈົ່ມຄິດຮອດເຈົ້າຢູ່ເດ້. ຮະ? ຈົ່ມຄິດຮອດເຈົ້າຢູ່. ກໍໄດ້ຍິນຢູ່ ແຕ່ວ່າເພິ່ນເວົ້າຢູ່. ໂອ້ຍ ຊ່າງບໍ່ໄດ້ແລ້ວ ວ່າງຳງອນບໍ່ມາບໍ່? ເມຍກໍໄດ້ຍິນຢູ່. ເອົາດີໄດ໋. ເອົາແລ້ວ ພໍແຮງເນາະ. ຫາກແຕ່ວ່າທາງອ້າຍອາດນີ້ຍັງບໍ່ເຄີຍເຈີບໍ່? ຍັງ. ຍັງຢູ່ບໍ່? ເອົ້າ ອັນອ້າຍບຸນມີໄປມື້ນັ້ນ ບໍ່ໄດ້ໄປນຳກັນບໍ່ຊະ? ບໍ່. ເຈົ້າ ໄປສອງເທື່ອຍັງບໍ່ໄດ້ໄປເລີຍ. ເຈົ້າໄປຜູ້ດຽວບໍ່? ແມ່ນ. ຕາຍຄັກບາດນີ້ ຊິສູ້ອ້າຍງາມງອນໄດ້ຢູ່ບໍ່ອ້າຍອະ? ເອົາແຫຼະ. ຮະ? ຕາມໃຈເດ້. ຕາມໃຈ. ໂດຍ ໂດຍ ໂດຍ. ເອົາ ຕັດໂລດ ອ້າຍ ຕັດໂລດ. ໝາກ 10 ເລີຍນີ້ ເປະເລີຍວ່າ. ເສົາບິດ ໜ້າເສົາບິດ ປົກກະຕິມັນຊິບິດເຂົ້າໃນ. ໜ້າເສົາເພິ່ນບໍ່ໄດ້ເນາະ ມັນຊິເອັນເດ້ພີ່ນ້ອງ ຄືເວົ້າຫັ້ນແຫຼະ. ເຊັດກໍໄດ້. ຕຳຫຼ່ຽມກ່ອນເດ້. ບໍ່ ແມ່ນແລ້ວ ຊັ້ນກໍວ່າແນວນັ້ນ. ພັກກ່ອນ. ເອົາຂຶ້ນແຖວໜຶ່ງບໍ່? ພັກຜ່ອນກ່ອນ. ຕ້ອງກ່ອນເຂົ້າປະຕູເລີຍ. ຖືວ່າ ໂອ້ ຄົນບໍ່ພາຜູ້ເຖົ້ານີ້ ມື້ແລງນີ້ ບໍ່? ປະຕູເພິ່ນນອນເຝົ້າຢູ່ນີ້ຊ້ຳເນາະ. ໂດຍ ໂດຍ ໂດຍ. ເອົາ ດີແລ້ວ ຂຶ້ນວ່າ ຖືວ່າໄດ້ມາເຕັມຄາຣາເບວແລ້ວໄດ໋ບາດນີ້ພີ່ນ້ອງເອີຍ. ຢ້ານຄາບເຊົ້ານີ້ ເຮົາຢ້ານປິດຈອບເລີຍໄປຈັກຝັ່ງທາງນີ້ເນາະ ເພາະວ່າມັນຂຶ້ນເຕັມລຳນ້ອຍໆເນາະ ຕັດກັນໜ້ອຍດຽວໜຶ່ງເນາະ. ແມ່ນ. ເພາະວ່າມັນ ຕົວຍາກ ມັນບໍ່ສີໜາ. ມັນເປັນໜ້າຈົວໜ້າແຫຼມ. ໂດຍ ເພາະວ່າທາງນີ້ນະ ປູຍາວໆໆໆເລີຍຫັ້ນນະ. ຄັກແລ້ວ. ມັນຊົນກໍຊິງ່າຍເດ້ ງ່າຍເດ້. ຂຶ້ນໄປ ຍາກ ມັນຍາກຊ່ວງນີ້ ຊ່ວງແຫວກ. ໂອ້ ໂຕປະກົບໃສ່ກັບປ່ອງຢ້ຽມມັນບໍ່? ຕອນຊົນກໍໄດ້ຊິງ່າຍແດ່ ຕອນແຫວກມັນຍາກ. ໂດຍ ໂດຍ. ເອົາ ຖືວ່າລຳລຽງເຂົ້າມາເປັນທີ່ຮຽບຮ້ອຍເນາະ ໄມ້ຜາເຊີລາ ສີຄອນບູລີ ສີເທົາ ພີ່ນ້ອງເອີຍ. ທາງນີ້ຖືວ່າຂຶ້ນໄປຮອດພຸ້ນແລ້ວ ຍັງເຫຼືອແຕ່ໂຕເຈີ້ຍເນາະ. ຟ້າຝົນຕົກເລີຍລົງມາກ່ອນ. ປ່ຽນມາທາງນີ້ບາດນີ້. ເອົາ ງາມອຶ້ງຕຶ້ງແລ້ວບາດນີ້ຕູ້ເອີຍ. ຄັກລະ ໄດ້ເຮືອນໃໝ່ເຮືອນງາມແລ້ວບາດນີ້ ໄດ້ເຮືອນໃໝ່ໄຕ່ເຮືອນງາມແລ້ວບາດນີ້ ອຶ້ງຕຶ້ງຢູ່. ທາງພຸ້ນກະເຈີ້ຍຄືຊິຊ້າແດ່ໂຕນັ້ນແຫຼະ ໂຕເຈີ້ຍໂຕຊ່ອງລົມໂຕນັ້ນແຫຼະ ກະຊິໃຊ້ບໍ່ກີ່ແຜ່ນດອກພີ່ນ້ອງ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນຊ່ວງແລງໆ ພີ່ນ້ອງເອີຍ. ພໍດີຝົນຢຸດຕົກພໍດີ ທາງບ່າວຕູນກໍເລີຍອັບເດດ ຫຼືວ່າໃນການເຄື່ອນໄຫວຂອງທາງທີມງານອ້າຍຊ່າງເຮົາ ໄດ້ໃສ່ລ້ານຫຼັງໄປກ່ອນແລ້ວເນາະ ຂຶ້ນໄປໄດ້ຢູ່ສີ່ແຖວ. ມື້ອື່ນຊ່ວງຄາບເຊົ້າໜ້າຈະແລ້ວ ຖ້າແລ້ວແລ້ວກໍແມ່ນມາມຸມນັ້ນແຫຼະບາດນີ້. ກິນເຂົ້າເດີອ້າຍ. ຮະ? ກິນເຂົ້າ. ໄດ້ຫຍັງກິນເຂົ້ານັ້ນນະ? ກິນ ປາ ແກງປາ ປາແຫ້ງບໍ່? ເວົ້າດີນັ້ນນະ. ໂອ້ ໃຊ້ຍ່າງແລ້ວບໍ່? ຍ່າງຮຽບຮ້ອຍແລ້ວ. ຍ່າງຮຽບຮ້ອຍ. ຍ່າງແລ້ວແກງເລີຍ. ໂອ້ ນົວຢູ່ບໍ່ ບໍ່ຈັບເຈືອ? ບໍ່ ພັນ ໄປເອົາອັນນັ້ນໄປຫາອັນນາງຫຳວ່າຊັ້ນ. ເວົ້າໄປແລ້ວບ່າວຕູນກໍໄດ້ ອັນນັ້ນຊື້ໝາກຖົ່ວກັບອັນນັ້ນຢູ່ໃນຕະກ້າລົດນັ້ນ ລືມຖືມາຊ້ຳ. ເພື່ອເພິ່ນມາຕຳກິນກັບປີ້ງປານີ້ ຊື້ມາໄວ້ຢູ່. ແມ່ນໆ ຢູ່ໃນກະຕ່າລົດອ້າຍນະ ໄປເອົາໂລດ. ຕຽມຕາເວັນຕາວຽງກໍດີນີ້ເນາະ. ຈວດເດີບາດນີ້ເດີ. ສຳບາຍດີ ສຳບາຍດີອີກຮອບໜຶ່ງອ້າຍເອີຍ. ໂອ້ໂຕ ສຳບາຍດີອ້າຍ ສຳບາຍດີ. ມາຄົບຮຽບຮ້ອຍເນາະ ບານປະຕອກປະຕູນີ້ກໍໄດ້. ແລ້ວໂຕນັ້ນແຫຼະແມ່ນຕໍ່ເນື່ອງເລີຍນະນີ້ເນາະ. ໄປເລີຍ. ດີແລ້ວ ດີແລ້ວ ເອົາຄວາມພ້ອມມາຈັ່ງຊີ້ແຫຼະພີ່ນ້ອງ ມັນຈັ່ງບໍ່ເສຍເວລາທາງອ້າຍລາວ. ເຄື່ອງຄົບໄປເຮັດມັນກໍໄວຢູ່. ແມ່ນ. ໄດ້ຖ້າເຄື່ອງນະ. ຈຳໄດ້ຖ້າພຸ້ນຖ້າພີ້ແຫຼະ ຄືວ່າຫັ້ນແຫຼະ. ຊ້າເນາະ. ມັນຢາກຊ້າແດ່. ເອົາ ກໍຖືວ່າມືດເຂົ້າມາແລ້ວບາດນີ້ ປິດໂຕນີ້ນີ້ແມ່ນຮຽບຮ້ອຍແລ້ວເດ້ເນາະ. ຄັກໆໆ ຮະ ເລີ່ມມືດແລ້ວໃດ. ຄືແລ້ວ ຄືແລ້ວ ເລີ່ມແສງບໍ່ເຂົ້າ ເລີ່ມແສງຊິບໍ່ສາດສ່ອງເຂົ້າແລ້ວເດ້ບາດນີ້. ຜູ້ດີງາມພີ່ນ້ອງເອີຍ. ຖ້າວ່າວິດໂຕນຂອບປ່ອງຢ້ຽມນີ້ກໍຊິງ່າຍຢູ່ໜ້ອຍເນາະ. ຫຍັບຂຶ້ນມາເທິງພີ້ກໍນີ້ແຫຼະ. ມັນຕັດຊື່ຕັດຊື່ເດ້. ໂດຍ. ເວລາມັນຍ່າງກະຊ່ວງເປັນ ມັນປາດແຊກຕົງນີ້ແຫຼະ. ມຸມຕົວນີ້ ອັນນີ້ມັນຕັດເປັນທ່ອນເດ້ ແທກມັນແທກຕັດເລີຍ. ຈັກແມັດ ຈັກແມັດກໍແມ່ນ ແມ່ນ ລຳລຽງກັນຂຶ້ນໂລດ. ສົມມຸດຕົວນີ້ມັນກາຍມາ ມັນກໍໄດ້ແຫວກໄປ ສົມມຸດຕົກເລີຍ. ມາໂລດລະເອີຍ ເອົາມາຕຳນີ້ແຫຼະ ສູ່ທັງອ້າຍເພິ່ນກິນ ສູ່ກັນກິນນັ້ນແຫຼະ. ໂດຍ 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 ນີ້ແຫຼະ ຊື້ແນວຢາກແນວກິນມາສູ່ກັນພີ່ນ້ອງເອີຍ. ໝາກຖົ່ວກັບອັນໝາກນາວ ຊື້ມາ ຢ້ານວ່າຕຳ ເອົາໄວ້ຕຳສູ່ກັນກິນນັ້ນແຫຼະຕູ້ເອີຍ. ໂດຍ. ປີ້ງປາຂຶ້ນຄັກໆ ແລ້ວກໍໃສ່ໂລດເດີ. ສຳບາຍດີຕູ້ ສຳບາຍດີ. ໝາກນາວນຳແດ່ເດີ ຕຽມມາໄວ້ໃຫ້ຫັ້ນນະ. ພາກັນກິນນຳກັນຫັ້ນແຫຼະ ຕຳຫຼາຍໆກໍແບ່ງກັນໄປນຳ ກິນນຳກັນ. ປີ້ງເຫັນ ແນມເຫັນປາອ້າຍງາມງອນມື້ວານນີ້ນະ ກໍຊິວ່ານະ. ເປັນ ເພິ່ນບໍ່ໄດ້ປີ້ງບໍ່ຊະ? ຫັ້ນ ໄດ້ປີ້ງຢູ່ບໍ່? ບໍ່ໄດ້ປີ້ງນະຫັ້ນເດ້. ປີ້ງເບິ່ງດູຈັກໂຕ. ມາຊີມເບິ່ງນີ້ ມີຢູ່ບໍ່ໄຟນະ? ມີແຕ່ເຮົາໄປ ມີຖ່ານຢູ່ບໍ່? ຄັກເດ້ພີ່ນ້ອງ. ອັນນີ້ແກງປາທີ່ວ່າຂຶ້ນມາສົດໆມື້ວານນີ້ເນາະ. ຂຸນດູຕົວຢູ່ພີ່ນ້ອງເອີຍ. ສຸກໄດ້ແລ້ວບໍ່ລະ? ແມ່ນຈະເປັນຢາກສຸກໄດ້ແລ້ວບໍ່? ບໍ່ແລ້ວ ລາວຕາກໄວ້ຊື່ໆ ລາວວ່ານະ. ຍັງບໍ່ທັນປີ້ງດອກຫັ້ນນະ. ບໍ່ທັນປີ້ງນະ. ຂ້ອຍອົບເອົາຊື່ ໆ ອົບເອົາຊື່ໆ ລາວວ່າ. ໄປປີ້ງສູ່ກັນກິນຫັ້ນແຫຼະ. ຕຳໝາກຖົ່ວໃສ່. ຕຳໝາກຖົ່ວ ແລ້ວກໍປີ້ງປາ. ໂອ້ຍ ຄັກຄືສັງນີ້ ຄິດເຫັນນະນະ ກໍຊິວ່ານີ້. ໂອ້ ຄິດໄດ້ວ່າປາອ້າຍງາມງອນເອົາມາ ວ່າເບິ່ງຊື້ໝາກຖົ່ວເຂົ້າໄປຕ້ອນກ່ອນວ່າ ພໍໄດ້ເພິ່ນຕຳສູ່ກັນກິນ. ວ່າຖືປາເມືອມື້ຫັ້ນເອົາເລີຍນະ. ບໍ່? ຈັກວ່າພາກັນໄປຫາ ພາກັນໄປແຫ່ບຸນກະຖິນແລ້ວ ຈຶ່ງມາເອົາປາຂຶ້ນ. ຄືເອີຍ ມີໄຟຢູ່ບໍ່ນາງ? ມີຢູ່ບໍ່? ຜູ້ໃດລະເອົາປາລົງໄປຍ່າງໄປ ໃຫ້ຊື້ໝາກຖົ່ວມາໃຫ້ຕຳນະ. ສູ່ກັນກິນນັ້ນແຫຼະ ເບິດທຸກຄົນນັ້ນແຫຼະ ພໍ່ຕູ້ແມ່ຕູ້ ພໍ່ແມ່ເຈົ້າຫັ້ນລະ. ກິນນຳກັນລະມັນຈັ່ງແຊບ. ຍ່າງໂລດ ຍ່າງໃຫ້ມັນຄູ່ກັນຫັ້ນແຫຼະ. ເຄື່ອງມືຄົບມັນໂລດງ່າຍພີ່ນ້ອງເອີຍ ຄືວ່າຫັ້ນແຫຼະເນາະ. ນີ້ກໍເປັນບານປະຕູ ບານກະໄມ້ ໄມ້ອາລາງເດ້. ຮະ? ແມ່ນບໍ່? ໄມ້ຈະຄາມ ໄມ້ຈະຄາມບໍ່? ເຂົາເອົາມາເຮັດມັນປະຕູ ແຕ່ເກົ່າເຂົາໄປເຮັດເປັນເພດານ ມັນເປັນລາຍງາມ. ເປັນໄມ້ເນື້ອອ່ອນ. ມັນກໍເບົາຢູ່ ເບົາຢູ່ ແຕ່ວ່າເຂົາບໍ່ຖືກຄົນມັນ. ເຈົ້າກໍມັນ ມັນຫາອຶດຢູ່ເດ້ ເອົາໄມ້ອັນນີ້ ໄມ້ມັນບໍ່ຄ່ອຍຄົດເດ້ໄມ້. ມັນບໍ່ຄ່ອຍລຸ້ງບໍ່? ມັນບໍ່ຄ່ອຍເດ້ງ. ດຽວໄມ້ເນື້ອອ່ອນ ຕອກງ່າຍ ມັນກໍຕາມເກຣດຄືວ່າຫັ້ນແຫຼະ. ແຕ່ມັນບໍ່ເດ້ງ. ເຂົາບໍ່ຖືກແດດຖືກຝົນບໍ່ເປັນຫຍັງ. ແມ່ນ ຖືກນ້ຳເດ້ງແລ້ວ. ເປັນອັນໄມ້ອັນນັ້ນ ພລາສຕິກ ມັນກໍເຮັດຢູ່ໄທນະ ເປັນໄມ້ PVC ເດ້ ເບົາເດ້ ແຕ່ວ່າຖ້າມັນເປັນຄືໄມ້ອັດນະ ຖ້າບໍ່ຖືກນ້ຳບໍ່ຖືກເປັນຫຍັງອັນນັ້ນນະ ມັນເປັນໄມ້ອັນນັ້ນ ມັນເບົາດີ. ໃຫ້ລຸງມອດຊື້ຢວງມາຍຶດນີ້ກໍດີ. ສາກ ອໍ ໂຕເຫຼັກສາກຍຶດຂອບມັນນັ້ນບໍ່? ແຕ່ວ່າລາວລືມບໍ່ຈັກ. ໃຊ້ຢູ່ຫຼາຍເລີຍ. ຮະ? ໃຊ້ແຕ່ ເຂົາໃຊ້ຫຼາຍໂຕ. ລາຍກໍອອກແດ່. ອອກບໍ່? ອອກ ແຕ່ວ່າມັນກໍບໍ່ອອກປຶບປັບດອກ. ຫຼາຍປີແລ້ວເນາະ. ແມ່ນ ຈັ່ງໃດມັນກໍຍະຢູ່ແຫຼະ. ມັນຊິໂດນຝົນເດ້. ມັນຊິຖືກຝົນເດ້. ຖ້າວ່າໄດ້ເຫຼັກສາກມາຍຶດໄວ້ໂຕບານໃຫຍ່ນັ້ນ ພໍດີງາມ. ສີ່ອັນ ບານດຽວນີ້ບໍ່? ບານດຽວ. ສີ່ອັນ. ຂ້າງໃນກໍແປດ. ທາງນອກບໍ່ຍຶດກໍໄດ້ດອກ ມັນບໍ່ງາມ. ຍຶດແຕ່ທາງໃນນັ້ນກໍພໍແລ້ວ ຢູ່ແລ້ວ. ເຈົ້າວ່າລືມບໍ່ຈັກເນາະ. ບໍ່ເປັນຫຍັງດອກ ດຽວຮອດມື້ໃສ່ແລ້ວຈັ່ງຄ່ອຍວ່າກັນ. ຖ້າວ່າລາວລືມກໍດຽວຊິບອກລາວ. ເປັນຕາແຊບເນາະ ກືນເນາະ ເປັນຕາແຊບເນາະ. ແຊບອີ່ຫຍັງ? ປາລາວນີ້ແຫຼະ. ໂຕໃຫຍ່ໂນດລະ. ສະບາຍດີ. ໂດຍ ສະບາຍດີ. ໂດຍ ເອົາເຮັດແຊບໆ ຕຳແຊບໆ ພາກັນກິນເຂົ້າແລງຫັ້ນແຫຼະ ເຮັດໂລດ. ພາກັນເຮັດແຕ່ເຊົ້າຫັ້ນແຫຼະ ຕຳເອົາຫຼາຍໆ ໝາກຖົ່ວກໍໄດ້ ແບ່ງກັນໄປ. ເຈາະບໍ່ໃຫ້ປາເກັມ ອັນຊິເອົາບໍ່? ຮະ? ຊິເອົາບໍ່? ອ້າຍເອົາໄປໃສ? ເອົາໄປກິນ. ເອົາໄປກິນ ໄປກິນຢູ່ໃສ? ຢູ່ຫ້ອງ. ກິນຢູ່ຫ້ອງ. ອ້າຍຊິໄປຍ່າງຢູ່ໃສ? ຊິລັກປາອ້າຍງາມງ່ອນລະບາດນີ້. ຄຳວ່າຊິໃຫ້ອ້າຍກິນກໍຕ້ອງຍ່າງໃຫ້ມັນສຸກກ່ອນ. ເອີນະ. ຄຳບໍ່ສຸກເລີຍກໍບໍ່ຈັກຄົນຊິໄປຈຸໄຟຢູ່ໃສລະ ອ້າຍກໍໄດ້ເນາະ. ກໍໃຫ້ປີ້ງໃຫ້ທາງອ້າຍເພິ່ນມາກິນຢູ່ຫ້ອງກໍໄດ້. ມື້ໃດອ້າຍຊິເອົານີ້? ມື້ອື່ນເນາະ ປີ້ງໃຫ້. ຄຳມັນທັນມື້ນີ້ກໍເອົາມື້ນີ້. ເອີນະ. ເອົາ ຍ່າງໂລດ ຍ່າງໂລດ ພາກັນກິນນັ້ນແຫຼະ. ດຽວຊິຊີມເບິ່ງນຳດອກ ເບິ່ງເປັນຕາແຊບຫັ້ນນະພີ່ນ້ອງ ເລື່ອງຫ້ອຍໆຢູ່ ຄັກຢູ່ ຄັກຢູ່ເນາະ. ໄຟເພິ່ນບໍ່ຄ່ອຍແຮງຫັ້ນນະ ກໍຊິວ່ານີ້. ໝາກນາວເດີ ອ້າຍຊື້ມາໄວ້ໃຫ້ຢູ່. ມີໝາກນາວນຳນີ້ ກະທຽມ ໃສ່ໂລດ. ຊ່ວງແລງໆ ພີ່ນ້ອງ ຄືຊິຢຸດແລ້ວບາດນີ້ເນາະ ຟ້າຝົນກໍໄດ້. ບໍ່ຢຸດດອກ. ຮະ? ບໍ່ຢຸດ. ຢ່າເວົ້າຊັ້ນກວ່າ ເຫັນວ່າກະ ມາອີກຢູ່. ຄົນເຊົ້າຄິດວ່າ ກະພໍດີແຫຼະ ເຮົາເບິ່ງນີ້ເນາະ. ແມ່ນ ຄຳນວນໃສ່ນີ້ ພໍດີຝົນຂາດ ໄປເຮັດທາງໜ້າ. ແມ່ນ ພໍດີຝົນຂາດຊ່ວງ ພົບກັບພວກໝໍ. ເອົາ ຝົນຂາດມື້ນີ້ຍັງວ່າ ໂດຍ ເອົາ ດຽວຖ້າກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ ດຽວຈັ່ງໃຫ້ນ້ອງເພິ່ນຕຳແລ້ວກ່ອນເນາະ. ເອົາ ພີ່ນ້ອງເອີຍ ກິນເຂົ້ານຳກັນເດີບາດນີ້ເນາະ. ຕັ້ງຢູ່ໄກໆແດ່ໜ້ອຍໜຶ່ງແຫຼະບາດນີ້. ກິນເຂົ້າເດີ ໄປເດີ. ຄັກບາດນີ້. ເບິ່ງ ບ່າວຕຸນຊິອັນ ຊີມເບິ່ງອັນນັ້ນກ່ອນ ອັນປາ ເຄີຍເງາະ ມັນກໍເງາະຢູ່ຫັ້ນແຫຼະເນາະ. ປາ ໃຜເງາະນະ? ອັນນີ້ ງອກຫຍັງຫັ້ນນະ? ເງາະໄດ້ໜີມາບ້ານສາມມື້ສີ່ມື້ນີ້. ເອີ ເງາະໄດ້ຫັ້ນນະ. ບໍ່ ເດີພີ່ນ້ອງເດີ ກິນເຂົ້າເດີ. ໂດຍ ມາເດີພີ່ນ້ອງ ແຊບໆນຳກັນຈັກບາດ. ມີແກງປາແຫ້ງ ປີ້ງປາແຫ້ງ ຕຳຖົ່ວ ແລ້ວກະຫຍັງເອີ້ນວ່າ ຜັກກາດຈອງເນາະ. ລວກຜັກກາດຈອງ. ຈອງ. ໄປ ຊີມເບິ່ງນຳລາວກ່ອນຈັກບາດ ບາດນີ້ພີ່ນ້ອງ. ຢ່າວ່າຊັ້ນວ່າຊີ້ໄດ໋ ມາເດີ ກິນເຂົ້າເດີພີ່ນ້ອງເດີ. ກິນອີ່ຫຼີໄດ໋ລາວປະຕູເນາະ. ມາແມ່ ທາງຊຸມໂຕ ໃສ່ຄາຄົກງວຍໆຢູ່ທາງນັ້ນ. ແມ່ຄ້າຂາຍຕຳບ່ອນ ແມ່ຄ້າຂາຍຕຳ. ມາ ມາແມ່ນ້ອງ ກິນແຫຼະ. ລວກຜັກກາດຈອງນີ້ ຜູ້ຂ້ານະເວົ້າວ່າສົມຜັກຢູ່ເລື້ອຍເລີຍ. ອັນນີ້ບໍ່? ເອີ ເອົາ ນີ້ແຈ່ວເຮົາ. ປາຫຍັງເກາະອັນນີ້ນະ? ປາແລບ. ປາ ຮະ? ປາເກັດແລບ. ຂໍຕອນນີ້ຕອນດຽວນີ້ກໍພໍລະຕິ. ໄດ້ໄຫຼຄຸບໃຫຍ່ໆເລີຍເນາະ. ເອົາ ສູດໃສ່ ຕົວນີ້ແກງນີ້ເນາະ. ແມ່ນ ແກງ. ແມ່ນເຄັມເນາະ. ໄປແກງບໍ່? ໄດ້ດອກ ໝໍພັນກໍກິນນັ້ນລົດຈັດຢູ່ເດ້ ໄດ້ຢູ່ດອກ. ຮະ? ເອີ ດຽວຊິໃຫ້ອ້າຍເພິ່ນຄຳນວນໃຫ້ຢູ່ດອກ. ຫຼາຍຄຳໝົດແລ້ວ. ເບິ່ງ ລອງເບິ່ງພີ່ນ້ອງ. ປີ້ງປາກັບຕຳບັກຖົ່ວນີ້ມັນກໍເບິດເທົ່ານັ້ນແຫຼະ. ເຂົ້າກັນເລີຍເນາະ. One two three. ຊີມສາມຄຳ. ຍັງຢູ່ ມັນທັນໄດ້ທົ່ວ ມັນທົ່ວກ່ອນ ເຫັນວ່າກັນເນາະ ຄ້ຽວຄຳດຽວໜຶ່ງບໍ່ຮູ້ລົດຊາດເດ້. ເທສສາມເທື່ອເນາະ. ລອງສາມຄຳເມື່ອຈັ່ງຊິຮູ້. ເອົ້າ ເນາະ. ຮະ? ແຊບຢູ່. ແຊບບໍ່? ຕຳຮ້ານເຂົາຍຳນີ້ນະ ປະມານນີ້. ແຊບຢູ່. ແຊບ. ແອມລຶ ແອມລຶ ແອມລຶ. ນີ້ແອມລຶໄດ້ບັດນີ້ ຢູ່ດົນແລ້ວກໍເລີ່ມຮູ້ໄດ້ເນາະ. ຮູ້ວ່າບໍ່ເປັນ ຄັນຮູ້ຊື່ ໆ. ຟັງອອກຢູ່ແມ່ນບໍ່? ອອກ. ໃຜຢູ່ຟັງອອກ ເຮົານະໄດ້ເປັນບາງຄຳນະ. ບາງຄຳບໍ່ຮູ້ເລີຍ ບາງຄຳບໍ່ເຄີຍຍິນຈັ່ງນີ້. ເອີ ເວົ້າເລກບໍ່? ເອີ ດຽວຈັ່ງຄ່ອຍກິນໂຕນະ. ມັນບໍ່ກິນດອກແມວ. ວ່າຈັ່ງໃດ? ນີ້ແຫຼະ ເພິ່ນວ່າໄດ້ກິນແງວ ບໍ່ໄດ້ກິນແງວເນາະ ແມວຕິ. ເອົາ ຊາວວຽງ ຄົນກໍເຊົານະ ເພິ່ນກະ ເນາະ ຕອນເຮັດເພິ່ນວ່າ ຕົກມາຕິ ຈະໄດ້ຍ້າຍບ່ອນ ຫຼາຍ ຄືຈະມາເຮັດໃສ່ກັນນີ້ເນາະ. ມັນໝົກປາເນາະ. ຄັກ. ຕຳແຊບນີ້ ໄປສັ່ງອາຫານເຂົາກໍຕຳໄປທີ່ນີ້ເນາະ ປະມານນີ້ ຫວານນັ້ນນະ ປາຢູ່ເກີຍ ແຊບຢູ່. ຄະແນນຂາຍນ້ຳປັ່ນບໍ່ຜ່ານກໍຕຳ ຂາຍຕຳຕໍ່. ໄປຄົກໜຶ່ງກໍເອົາມື້ໜຶ່ງ. ໂຕນັ້ນແຮງ ໂຕນັ້ນແຮງງ່າຍເດ້ໂຕນະ. ຖ້າແມ່ຈິເຄື່ອງ ແມ່ຈິນ້ຳປັ່ນ ແມ່ຕ້ອງຈິເຄື່ອງຈານ ຕ້ອງຈິເຄື່ອງຈານຂາດ ຈານນັ້ນແບບອັນນີ້ຈານ ໂອ້ຍ ນັ່ງຖ້າກວ່າໂຕກະ ເນາະ ເອົາເພິ່ນ ເອົາ ພີ້ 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 ພີ້. ແນວນ້ຳດຳ. ໄປບັດນີ້. ເຂົາຊິຖົມໜອງນຳ ເອົາປາຂຶ້ນເດ້. ແມ່ນເຮົາຊິໃຫຍ່ມັນມາເພື່ອກັບຕິດມືບໍ່? ຮະ? ເຮົາກໍຕິດມືຂ້ອຍ. ມັນເປັນອະໄລ? ຕິດແຕ່ມືຂ້ອຍ ນີ້ຊິໃຫຍ່ຢູ່ວ່ານີ້. ຄັນຢູ່ບໍ່? ເຂົາຕິດມື ອັນຊິໃຫຍ່ຢູ່ບໍ່? ຊິໃຫຍ່ຢູ່ແທ້ນີ້. ເປັນຕີມືເດັກນ້ອຍ. ເວົ້າໄປແລ້ວບາດນີ້. ຕົວຕິດຂ້ອຍຜູ້ດຽວ ຂ້ອຍຊິເບິ່ງ. ຫື? ຕິດໃນມືຂ້ອຍນະ. ບໍ່? ມືຄົນດຸຄົນໝັ່ນແນວນີ້ແຫຼະ. ເຕີ ຄັກໆໆໆ ພີ່ນ້ອງເອີຍ. ມັນຢູ່ບໍ່? ຄືລະ ຊ່ຳນີ້ມັນຫຼາຍກໍບໍ່ຄັກ. ເກືອບເນາະ. ເປັນແນວໃດ? ມັນຢູ່ບໍ່ປາກບໍ່ເວົ້າແທ້ ຢູ່ບໍ່ປາກບໍ່ເວົ້າແທ້ວະ. ຂ້າກິນເຂົ້າ. ເອີ. ເອົາກິນ. ຄັກຢູ່ ໄດ້ການ ໄດ້ການ. ຍາມໜາວເໝາະເນາະ. ໂອ້ ຄັກເລີຍ. ກັບປີ້ງກຽດກັບຄັກເລີຍ. ແມ່ນ. ມັນນະ. ນີ້ໜ້າໜາວເຂົ້າມານີ້ ເນາະ. ອ້າວ ການກົບການຂຽດມາ ມັນຄືຫຍັງນີ້. ມື້ຫັ້ນເຮົາຊື້ 20 ພັນ ເຂດນາ. ຫື? ເຂດນາ ຊື້ມື້ຫັ້ນ ຊື້ໃນຕະຫຼາດ ຊື້ 20 ພັນ. ເຂດນາ. ເອົາມາປີ້ງ. ນ້ຳມັນເດ້ນະ. ຮະ? ຢູ່ຮົ່ມກົກມ່ວງພຸ້ນແຫຼະ ຈະວ່າຄົນລັກໄປແລ້ວບໍ່ຈັກຕິ. ເຂົາຢືມໄປບໍ່ບອກ. ເຂົາຢືມໄປໃຊ້ແລ້ວບໍ່ຈັກເນາະ. ເຫັນຢູ່ ບໍ່ວ່າຕິ ເຫັນວ່າ. ຢືມໄປຫັ້ນກໍເບິດແລ້ວ. ທ່ຽວໄປທ່ຽວມາ ພໍໄດ້ຂີ່ ຄັນໜຶ່ງນັ້ນ ຄັນເກົ່າເຮົານັ້ນ ພໍໄດ້ໄປສົ່ງລູກຊາຍ. ໃຫ້ທາງ ເມຍໄປສົ່ງ. ເມຍໄປສົ່ງ ໂຮງຮຽນສີນຸ່ງພີ້ເດ. ເອົ້າ ມັດທະຍົມບໍ່? ໂຮງຮຽນສີປະເສີດບໍ່? ໂຮງຮຽນເພິ່ນຮຽນນະ ສີປະເສີດ ມີເດັກບໍ່? ແມ່ນ. ເອີ ແມ່ນແລ້ວຊະ. ທາງມາຕະຫຼາດເດ້. ແມ່ນ. ໃກ້ໂຮງງານນ້ຳບໍ່? ໂຮງງານຫຍັງວະ? ຫຍັງໂຮງງານ? ໂຮງງານນ້ຳ. ໂຮງງານ ຕະຫຼາດແລງບໍ່? ເສັ້ນຕະຫຼາດແລງນະ ເສັ້ນທາງລັດໄປຕະຫຼາດໃຫຍ່ຫັ້ນແຫຼະ. ທາງພຸ້ນບໍ່? ແມ່ນ ທາງພີ້ລະ. ມັນມີດອນກົກຊຳຊະດອກ. ຢູ່ໃນຫັ້ນແຫຼະ ໂຮງຮຽນເພິ່ນຮຽນນະ. ເອົ້າ ແມ່ນທາງເຮືອນເຂົາບໍ່ຍາວພີ້ບໍ່? ທາງໃນພີ້ບໍ່ຈັກ ເສັ້ນທາງໃນ. ບໍ່ແມ່ນ. ບໍ່ໄດ້ໄຫ. ມັນຢູ່ໃນແສນສະບາຍບໍ່? ແສນສະບາຍ. ເຂົ້າອັນນັ້ນນະ ຫຼັງອັນ ຕະຫຼາດເກົ່າຫັ້ນບໍ່ຈັກ. ຂີ່ເຂົ້າມາພີ້ ເສັ້ນ ໄປໂຮງງານນ້ຳບໍ່? ໂຮງງານນ້ຳບໍ່ ຫຼືວ່າໂຮງງານຫຍັງບຸຢູ່ນັ້ນ ເຮົາກໍຈຳບໍ່ໄດ້ແຫຼະ ໃກ້ວັງເລີນເຕະບານນັ້ນເດ້. ຢູ່ໃນຫັ້ນນະ. ໃກ້ທີ່ປ້ຳນ້ຳມັນລັດ ອັນປ້ຳນ້ຳມັນອັນຂອງອັນເຮເກາະຫັ້ນບໍ່ຈັກ. ຈັກແຫຼະ ມັນຢູ່ທາງຫຼັງບໍ່. ເອີ. ໃນພຸ້ນນະ. ແມ່ນ. ຫົນທາງຄອນກຣີດແມ່ນບໍ່? ທາງຄອນກຣີດແຫຼະ. ນັ້ນແຫຼະ. ໄປທາງໝໍເມືອງພຸ້ນເນາະ. ໄປທາງນັ້ນແຫຼະ ເລີຍໂຮງໝໍເມືອງມາອີກ. ແມ່ນ. ເຢື້ອງໆມາທາງພີ້. ອັນນ້ຳອັນນີ້ ບັກຂີ້ແຫຼະ. ເອີ ເອີ ນັ້ນແຫຼະ ໂຮງງານນັ້ນແຫຼະ ເລີຍໂຮງຮຽນໄປ ແລ້ວກໍແມ່ນຂີ່ລົງໄປຄ້ອຍອັນນັ້ນ ກໍແມ່ນເຂົ້າຕະຫຼາດ. ນັ້ນແຫຼະ ຍາມບໍ່ໄດ້ຢູ່ກໍແມ່ນເພິ່ນນັ້ນແຫຼະ ພໍໄດ້ເມຍແຫຼະໄປສົ່ງໄປຮັບເພິ່ນ ເທື່ອຍາມເຮົາເມືອກໍພໍໄດ້ໄປປ່ຽນຢູ່ ກໍຍັງວ່າຢ້ານນຳເພິ່ນລົດລາງຫັ້ນແຫຼະ ຂັບລົດກໍຍັງປູໆປາໆຢູ່. ແຂງບໍ່? ແມ່ນ ຄ່ອຍໄປເດີວ່ານະ. ໄປສົ່ງຕອນເຊົ້າ ຕອນແລງໄປຮັບບໍ່? ຕອນແລງໄປຮັບ ເຊົ້າແລງ ເຊົ້າແລງ 3 ໂມງເຄິ່ງ 3 ໂມງໄປລະ ເພື່ອເພິ່ນຮອດ. ແມ່ນ ໄປຖ້າເນາະ. ແມ່ນ ໄປຖ້າ. ບັດເລີກມັນບໍ່ເຫັນພໍ່ແມ່ບັດນີ້ ຢາກງໍແງໄດ໋. ແມ່ນ. ເລີກມາພໍ່ແມ່ແຄ່ນີ້ ຜູ້ຊາຍອ້າຍ ຜູ້ດຽວເຮົາກໍໄດ້ 4 ປີປາຍ. ຍັງບໍ່ທັນໃຫຍ່ດອກ ຍັງເປັນເບ້ຍຢູ່ ຍັງເມື່ອຍຢູ່ພີ່ນ້ອງເອີຍ. ເອົາ ກະແຊບບາດນີ້ ຂອບໃຈຫຼາຍໆເນາະ. ໄປ ບາດນີ້ທາງເຮົາກໍຊິໄດ້ອອກກັນກ່ອນເດີ ອ້າຍເດີ ບາດນີ້ເດີ. ຂອບອົກຂອບໃຈຫຼາຍໆເນາະ ກັບເຂົ້າກັບນ້ຳ ໃຫ້ທາງອ້າຍເພິ່ນກິນເຂົ້າກິນນ້ຳຊະບາດນີ້ພີ່ນ້ອງເນາະ. ຢ້ານຄ່ຳບໍ່? ຢ້ານມັນຄ່ຳແນ່ເອີຍ ອອກໄປໃນທາງເປື້ອນຊ້ຳ. ແມ່ນໆ ພໍແຮງເດີເນາະ. ເອົາ ດຽວມື້ອື່ນຈັ່ງວ່າກັນເດີ. ໂດຍໆ ໂອເຄ ສຳບາຍດີອ້າຍ ສຳບາຍດີ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ. ທາງບ່າວຕູນກໍຊິໄດ້ອອກກ່ອນບາດນີ້ ດຽວຝົນຕົກມາລັດທາງນີ້ພໍແຮງອີກແຫຼະ. ໂອ້ຍ ຊິຍາກອີກແຫຼະ. ແທ້ຈິງມັນກໍຍັງອັນນັ້ນຢູ່ດອກ ແຕ່ວ່າມັນບັດຄ່ຳໄວຊ່ວງນີ້ນະ ຄືເວົ້າຫັ້ນແຫຼະເນາະ. ເອົາ ຂອບບຸນຂອບຄຸນຫຼາຍໆ ສຳບາຍດີເດີພີ່ນ້ອງເດີ.